ສະຫວັດດີຄັບຜົມ ສະຫວັດດີຄັບ ສະຫວັດດີຄັບພໍ່ແມ່ພີ່ນ້ອງ FC ໄທລາວເໝິດສູ່ຜູ້ສູ່ຄົນເນາະ. ວັນນີ້ເປັນວັນທີ 16 ເມສາຍົນ ປີ ພ.ສ. 2568 ກະສິ້ນສຸດໄປເປັນທີ່ຮຽບຮ້ອຍເນາະ ມະຫາສົງການ ຢູ່ໃນກຸງເທບມະຫານະຄອນທຸກຄົນເນາະ. ພີ່ນ້ອງລຸງປ້າ ຫຼືວ່າເພື່ອນໆກັບຕ່າງຈັງຫວັດ ກະມື້ນີ້ກະໜ້າຊິເດີນທາງເຂົ້າມາສູ່ງານຢູ່ໃນເມືອງກຸງເນາະ. ຖະໜົນຫຼາຍສາຍທີ່ມຸ່ງໜ້າເຂົ້າກຸງເທບມະຫານະຄອນ ກະອາດຊິລົດຕິດມື້ນີ້ທຸກຄົນ ລົດຕິດເນາະ ເພາະວ່າບາງຄົນກະມື້ອື່ນກະທຳງານ ບາງຄົນກະທຳງານແຕ່ມື້ນີ້. ແຕ່ສຳລັບບ່າວຕົ້ນແລ້ວແມ່ນທຳງານວັນທີ 18 ເນາະທຸກຄົນ. ມື້ນີ້ກະບ່າວຕົ້ນຍັງຢຸດຢູ່ ມື້ອື່ນກະບ່າວຕົ້ນກະຢຸດອີກ ວັນທີ 18 ບ່າວຕົ້ນທຳງານເນາະ. ຕອນນີ້ບ່າວຕົ້ນກຳລັງຢູ່ໃນສວນຜ່ອນຄາຍທຸກຄົນ ຫຼັງຈາກໄປທ່ຽວສົງການເນາະ ທ່ຽວສົງການໄປສະໜາມຫຼວງ. ບ່າວຕົ້ນໄປສະໜາມຫຼວງ 2 ວັນ ຄືປີນີ້ບ່າວຕົ້ນໄປສະໜາມຫຼວງ ບ່າວຕົ້ນບໍ່ໄດ້ໄປຖະໜົນສີລົມ ຖະໜົນເຂົ້າສານ ບໍ່ໄດ້ໄປເນາະ ແລ້ວກະຫຼິ້ນຢູ່ໃນຊອຍໃນໝູ່ບ້ານ. ແຕ່ວ່າທີ່ໄປໄກແດ່ກະຄືໄປສະໜາມຫຼວງ 2 ວັນທຸກຄົນ ໄປສະໜາມຫຼວງ. ຖືວ່າສະໜາມຫຼວງກໍຄົນຫຼາຍພີ່ນ້ອງ ຄົນຫຼາຍແຮງເນາະ ຄົນຫຼາຍ. ແຕ່ວ່າສິ່ງທີ່ບ່າວຕົ້ນສັງເກດເຫັນກໍຄືຕ່າງຊາດມີໜ້ອຍເນາະ ສະໜາມຫຼວງຕ່າງຊາດບໍ່ມີໜ້ອຍ. ຖ້າປຽບທຽບໃສ່ຖະໜົນເຂົ້າສານ ຖະໜົນສີລົມ ຫຼືວ່າສະຖານທີ່ອື່ນໆນະ ຕ່າງຊາດມີໜ້ອຍ. ສ່ວນຫຼາຍແລ້ວແມ່ນເພື່ອນບ້ານເນາະ ເພື່ອນບ້ານລາວ ກຳປູເຈຍ ມຽນມາ ແລະກະພີ່ນ້ອງຄົນໄທເນາະ. ສ່ວນຕ່າງຊາດນີ້ມີໜ້ອຍທຸກຄົນ ມີໜ້ອຍຢູ່ສະໜາມຫຼວງເນາະ. ເຖິງວ່າບ່າວຕົ້ນໄປເຫັນແລ້ວກະ ໂອ້ໂຫ ທຸກຄົນ ເພິ່ນຈັດຍິ່ງໃຫຍ່ເນາະ. ປີນີ້ເພິ່ນວ່າທຸ່ມງົບຢູ່ 9,000 ລ້ານທຸກຄົນ 9,000 ລ້ານ ເພື່ອຈັດມະຫາສົງການນີ້ເນາະທຸກຄົນ. ຖືວ່າຍິ່ງໃຫຍ່ກວ່າປີທີ່ແລ້ວນະ ບ່າວຕົ້ນວ່າຍິ່ງໃຫຍ່ກວ່າປີທີ່ແລ້ວ. ປີທີ່ແລ້ວມີ FC ເພິ່ນຄອມເມັນວ່າທຸ່ມງົບຢູ່ປະມານ 5,000 ລ້ານເນາະ ປີນີ້ 9,000 ລ້ານ ຖືວ່າຢາກເຄິ່ງຕໍ່ເຄິ່ງກັບປີທີ່ແລ້ວເລີຍແຫຼະ ສອງເທົ່າເນາະທຸກຄົນ ສອງເທົ່າ. ເຊິ່ງບ່າວຕົ້ນໄປສະໜາມຫຼວງກະເພິ່ນຈັດເປັນລະບຽບຮຽບຮ້ອຍທຸກຄົນເນາະ ບໍ່ວ່າແຕ່ຂະຫຍະບໍ ບໍ່ວ່າແຕ່ເວທີບໍ ໂຊນອາຫານບໍ ຫຼືວ່າຈຸດຄັດກອງບໍ ເຈົ້າໜ້າທີ່ຕຳຫຼວດ ຫຼືວ່າເຈົ້າໜ້າທີ່ ກທມ ເພິ່ນກໍດູແລຄວາມປອດໄພ ດູແລຄວາມສະອາດ ຄັດກອງເນາະທຸກຄົນ ບໍ່ໃຫ້ມີບຸຫຼີ່ໄຟຟ້າ ບຸຫຼີ່ ໄຟແຊັກ ຫຼືວ່າເຄື່ອງດື່ມແອລກໍຮໍຖືເຂົ້າໄປໃນງານ. ສຳລັບພໍ່ແມ່ຜູ້ປົກຄອງຜູ້ໃດທີ່ເອົາລູກເອົາຫຼານໄປນຳ ເພິ່ນກະໄດ້ລົງທະບຽນເນາະທຸກຄົນ ລົງທະບຽນແລ້ວກະຂຽນເບີໂທ ແລ້ວກະຊື່ເນາະ ແຈ້ງເບີໂທ ແລ້ວກະແຈ້ງຊື່ໃຫ້ເຈົ້າໜ້າທີ່ເພິ່ນຮັບຊາບ ແລ້ວກະມີປ້າຍກະດາດຕິດຢູ່ໃນໜ້າເອິກຂອງເດັກ ເພື່ອປ້ອງກັນການສູນຫາຍ ການຫຼົງກັບພໍ່ແມ່ເນາະ. ຖືວ່າບ່າວຕົ້ນເຫັນແລ້ວກະ ໂອ້ ເພິ່ນເຮັດດີທຸກຄົນ ເຮັດດີອີ່ຫຼີເນາະ. ບ່າວຕົ້ນຢາກຊື່ນຊົມເນາະ ສົມແລ້ວທີ່ເປັນສົງການເປັນມໍລະດົກໂລກທາງວັດທະນະທຳເນາະ ເພິ່ນຈັດຍິ່ງໃຫຍ່ອີ່ຫຼີທຸກຄົນ ເພິ່ນຈັດຍິ່ງໃຫຍ່. ເຫຼົ້າເບຍບໍ່ມີເນາະ ເຫຼົ້າເບຍບໍ່ມີ ຄືວ່າມີຄວາມມ່ວນ ຄວາມສະໜຸກແບບໃສໆ ທຸກຄົນ ແບບໃສໆ ຢູ່ສະໜາມຫຼວງເນາະ. ຄົນບໍ່ໄດ້ກິນເຫຼົ້າກິນເບຍເນາະ ບາງຄົນອາດຊິວ່າດື່ມເຫຼົ້າດື່ມເບຍແລ້ວ ເມົາແລ້ວຍັງເຕັ້ນໄດ້ ແຕ່ວ່ານີ້ຫຶເນາະທຸກຄົນ ຂະໜາດບ່າວຕົ້ນບໍ່ໄດ້ດື່ມເຫຼົ້າດື່ມເບຍນະ ບ່າວຕົ້ນຍັງເຕັ້ນເລີຍເນາະ ເພາະວ່າມັນມ່ວນ ຫຼາຍຄົນມ່ວນ ໂດຍທີ່ເຮົາບໍ່ເພິ່ງແອລກໍຮໍເນາະ. ເຮົາສັງເກດເຫັນເນາະ ສັງເກດເຫັນບ່າວຕົ້ນໄປຖະໜົນສີລົມປີທີ່ແລ້ວເນາະ ບ່າວຕົ້ນສັງເກດເຫັນ ເພິ່ນບໍ່ໄດ້ຂາຍເຫຼົ້າຂາຍເບຍທຸກຄົນ ບໍ່ໄດ້ຂາຍເຫຼົ້າຂາຍເບຍ. ຖາມວ່າມີບໍ່ຂາຍ ຢູ່ຕາມຊອຍຕາມຫຍັງມີເນາະທຸກຄົນ ແຕ່ວ່າບໍ່ປະເຈີດປະເຈີ ບໍ່ໂຄສະນາ ບໍ່ໂຄສະນາແບບວ່າບໍ່ໄດ້ຕັ້ງຮ້ານຂາຍເບຍໂດຍຕົງເນາະ ບໍ່ໄດ້ຕັ້ງຮ້ານຂາຍເບຍໂດຍຕົງ. ມີກໍຊິມີເປັນເບຍກະປ໋ອງນ້ອຍໆເນາະ ຖ້າຜູ້ໃດຈິບເລັກນ້ອຍ ບໍ່ແມ່ນຊິເມົາເກີນເຫດ ບໍ່ແມ່ນຊິໂຄສະນາແບບເວີວັງອະລັງການເນາະທຸກຄົນ. ຄືຢູ່ປະເທດໄທເຮົາກໍຮູ້ຢູ່ແລ້ວວ່າ ເວລາຊື້ເຫຼົ້າຊື້ເບຍ ເພິ່ນກໍຊິໃສ່ຖົງດຳເນາະ ເພິ່ນກໍຊິປົກປິດເນາະ ບໍ່ວ່າເຫຼົ້າ ບໍ່ວ່າເບຍ ເພື່ອເປັນແບບຢ່າງໃຫ້ສັງຄົມເນາະ. ບາງຄົນກໍຢາກດື່ມກໍດື່ມໄດ້ ແຕ່ວ່າບໍ່ປະເຈີດປະເຈີ. ນີ້ແຫຼະຄືບ່າວຕົ້ນວ່າສົງການ ການຫຼິ້ນສົງການ ການສະໜຸກແບບໃສໆ ບ່າວຕົ້ນມັກເດ້ ມັກບັນຍາກາດແບບນີ້ເນາະທຸກຄົນ ມັກບັນຍາກາດແບບນີ້. ບໍ່ມີບູດເບຍ ບໍ່ມີວົງດົນຕີຕັ້ງບູດວົງບູດເບຍ. ຢູ່ສະໜາມຫຼວງມີບໍ່ວົງດົນຕີ? ມີເນາະ ກະສິນລະປິນກະແອັດຄາລາບາວ ບໍດີ້ສະແລມມາ ແຕ່ວ່າເຫຼົ້າເບຍແມ່ນບໍ່ມີ. ເຕັ້ນປາສະຈາກແອລກໍຮໍ ຖືວ່າເປັນການຫຼິ້ນສົງການທີ່ ຫຼາຍໆປະເທດຄວນເອົາເປັນແບບຢ່າງເນາະ ເອົາເປັນແບບຢ່າງ ຄົນຫຼິ້ນສົງການແບບໃສສະອາດ. ເຫັນແລ້ວກໍ ໂອ້ ຊື່ນຊົມທຸກຄົນ. ບ່າວຕົ້ນມັກເນາະ ມັກວິຖີຫຼິ້ນສົງການແບບນີ້ ມັກ ມັກ ມັກເນາະ ມັກ. ບໍ່ມີທະເລາະ ເຈົ້າໜ້າທີ່ກໍຄຸມເຂັ້ມເນາະ ເຈົ້າໜ້າທີ່ຄຸມເຂັ້ມ ຄອຍເຕືອນ ຄອຍບອກ ຄອຍດູແລຄວາມປອດໄພ ໄປຫຼິ້ນແບບມີຄວາມສຸກເນາະ. ເພາະສະນັ້ນລະຈຶ່ງເຮັດໃຫ້ສະໜາມຫຼວງນີ້ ເພື່ອນບ້ານ ລາວ ມຽນມາ ກຳປູເຈຍ ຫຼາຍສຸດທຸກຄົນເນາະ ຫຼາຍສຸດໆເລີຍ ເພື່ອນບ້ານນີ້ຫຼາຍສຸດ. ຖ້າຖະໜົນສີລົມ ຖະໜົນເຂົ້າສານ ແລະ ຕ່າງຊາດຫຼາຍທີ່ສຸດທຸກຄົນ ຫຼາຍທີ່ສຸດ ອີຕ່າງຊາດ ມີແຕ່ຕ່າງຊາດເນາະ. ເພາະວ່າຖະໜົນສີລົມນີ້ຄືວ່າຕ່າງຊາດອາໄສຫຼາຍເນາະ. ຄົນຢູ່ທົ່ວໂລກເນາະ ກະຊິຮູ້ຈັກສົງການຖະໜົນສີລົມ ຖະໜົນເຂົ້າສານ. ເພາະສະນັ້ນແລ້ວເພິ່ນບິນມາຈາກຕ່າງປະເທດ ເພິ່ນກະຊິຫາເຊົ່າໂຮງແຮມຍ່ານຖະໜົນເຂົ້າສານ ເພື່ອທ່ຽວສົງການຖະໜົນສີລົມ ຖະໜົນເຂົ້າສານນັ້ນເອງທຸກຄົນເນາະ. ບ່າວຕົ້ນກະຢາກຊື່ນຊົມຝ່າຍຈັດເນາະ ບໍ່ວ່າແຕ່ ກທມ ບໍ ເທດສະກິດບໍ ການທ່ອງທ່ຽວແຫ່ງປະເທດໄທບໍເນາະ ທຸກຄົນ ເພິ່ນຈັດໄດ້ດີຫຼາຍ. ບ່າວຕົ້ນຂໍຊື່ນຊົມອີກໜຶ່ງສຽງເນາະ ການທ່ອງທ່ຽວຂອງປະເທດໄທ. ປີນີ້ບໍ່ຮູ້ວ່ານັກທ່ອງທ່ຽວບິນມາທ່ຽວສົງການນີ້ທະລຸຈັກລ້ານຄົນເນາະທຸກຄົນ ທະລຸຈັກລ້ານຄົນ. ເງິນໝູນວຽນໃນປະເທດໄທນີ້ຖືວ່າ ໂອ້ໂຫເນາະ ລົງທຶນໄປ 9,000 ລ້ານ ລົງທຶນໄປ 9,000 ລ້ານ ແຕ່ບ່າວຕົ້ນເຊື່ອເລີຍວ່າໄດ້ມາຫຼາຍ ຫຼາຍເທົ່າແນ່ນອນເນາະ. ເພາະວ່າຄົນຄົນໜຶ່ງຕ້ອງມາກິນ ຕ້ອງມາເຊົ່າໂຮງແຮມ ຕ້ອງຊື້ຕົ໋ວເຄື່ອງບິນເນາະ ກະໃຊ້ເງິນກະຫຼາຍບາດຢູ່ ເພື່ອຊິບິນມາທ່ຽວສົງການຢູ່ໃນປະເທດໄທ. ນີ້ແຫຼະຄືວິທີການຫາເງິນ ວິທີການດຶງດູດນັກທ່ອງທ່ຽວເຂົ້າມາທ່ຽວໃນປະເທດໄທເນາະ. ກະໄດ້ໂປຣໂມດຫຼາຍໆຢ່າງ ຄືບ່າວຕົ້ນໄປເຫັນເນາະ ຄືໂປຣໂມດຜົນລະໄມ້ໄທ ຂ້າວໄທ ປະເພນີອີສານ ປະເພນີຫຼາຍໆພາກຢູ່ໃນສະໜາມຫຼວງ. ໂອ້ເນາະ ເຫັນແລ້ວ ແລ້ວກະບ່າວຕົ້ນຍອມຮັບເນາະວ່າໄອເດຍສະຫຼາດ ສະຫຼາດ ສະຫຼາດຫຼາຍເນາະ. ແຕ່ລະຢ່າງ ແຕ່ລະຢ່າງເພິ່ນສື່ສານອອກມາ ງານສົງການ ແຕ່ວ່າສື່ສານອອກມາຫຼາຍ ຫຼາຍຢ່າງໃຫ້ທົ່ວໂລກໄດ້ຮູ້ຈັກທຸກຄົນ. ບ່າວຕົ້ນເຊື່ອເລີຍວ່າສົງການປະເທດໄທນີ້ຊິເພີ່ມຂຶ້ນ ເພີ່ມຂຶ້ນ ເພີ່ມຂຶ້ນທຸກຄົນ. ມີຫຼາຍເນາະ ຄົນລາວທີ່ບິນມາທ່ຽວສົງການໃນປະເທດໄທ ມີຫຼາຍຫວຽດນາມທີ່ບິນມາທ່ຽວສົງການໃນປະເທດໄທ ມີຫຼາຍມາເລເຊຍທີ່ບິນມາທ່ຽວສົງການໃນປະເທດໄທ. ຈີນຫຼາຍທຸກຄົນ ຈີນກໍຫຼາຍຄືກັນເນາະ ສິງກະໂປ ຈີນ ຢູ່ໃນເຂດລະແວກອາຊຽນນີ້ ບ່າວຕົ້ນເຊື່ອເລີຍວ່າມີທຸກປະເທດທີ່ມາທ່ຽວປະເທດໄທເນາະ ທີ່ມາທ່ຽວປະເທດໄທມີທຸກປະເທດ. ຍິ່ງໃຫຍ່ໄປເລື້ອຍໆທຸກຄົນ. ປີນີ້ມາຄົນໜຶ່ງ ປີໜ້າຊວນເພື່ອນມາສີ່ຫ້າຄົນ ເພາະວ່າເຂົາເຈົ້າໄດ້ຮັບຄວາມສຸກ ເຂົາເຈົ້າໄດ້ຮັບຄວາມປອດໄພ. ເສຍເງິນໄມ່ວ່າ ຂໍແຄ່ມີຄວາມສຸກ ຄົນມັນຊິມັກແບບນັ້ນເດ້ທຸກຄົນເນາະ. ຫຼາຍໆຄົນບອກວ່າ ໂອ້ຍ ບ່າວຕົ້ນເວົ້າໃຫ້ໄປທ່ຽວສົງການກຳປູເຈຍແດ່. ໂອ້ ບ່າວຕົ້ນທ່ຽວໃນປະເທດໄທນີ້ກໍມີຄວາມສຸກແລ້ວເນາະທຸກຄົນ. ບໍ່ໄປດອກປະເທດກຳປູເຈຍເນາະ ບໍ່ຮູ້ພາສາເຂົາ ບໍ່ຮູ້ພາສາປາກເວົ້າເນາະ. ແຕ່ວ່າໃນປະເທດໄທເຮົາຢາກກິນເຂົ້າກໍ ເຮົາຊື້ເຂົ້າກໍຍັງຮູ້ວ່າຜັດກະເພົາມີຫຍັງນີ້ນະ ເຮົາກໍຕ້ອງຮູ້ເນາະ. ບ່າວຕົ້ນໄປທ່ຽວສະໜາມຫຼວງ ບ່າວຕົ້ນເຈີກັບເກົາຫຼີຄົນໜຶ່ງເນາະ ເກົາຫຼີສອງຜົວເມຍເນາະ ເພິ່ນມາທ່ຽວສົງການນີ້ລະ. ເພິ່ນໄດ້ກິນຜັດກະເພົາໄກ່ທຸກຄົນ ຜັດກະເພົາໄກ່ໄຂ່ດາວ. ເພິ່ນກໍເລີຍຖາມເປັນພາສາອັງກິດວ່າ ອັນນີ້ແມ່ນອີ່ຫຍັງ ອາຫານອີ່ຫຍັງ? ບ່າວຕົ້ນກໍຕອບໄປວ່າ ບ່າວຕົ້ນບໍ່ຮູ້ພາສາອັງກິດເນາະ ບ່າວຕົ້ນບໍ່ຮູ້ພາສາອັງກິດ ບໍ່ຮູ້ພາສາອັງກິດ ບໍ່ຮູ້ເວົ້ານະ ກະເພົາໄກ່ໄຂ່ດາວບໍ່ຮູ້. ບ່າວຕົ້ນກໍເລີຍບອກວ່າ chicken chicken ບ່າວຕົ້ນບອກວ່າໄກ່ເນາະ ໄກ່. ເພິ່ນບອກວ່າແຊບຫຼາຍທຸກຄົນເນາະ ແຊບຫຼາຍ. ນີ້ແຫຼະ ຄືກະເພົານີ້ກໍສ້າງຊື່ສຽງໃນປະເທດໄທແຫຼະທຸກຄົນ. ຕົ້ມຍຳສ້າງຊື່ສຽງໃຫ້ປະເທດໄທ ສົງການກໍສ້າງຊື່ສຽງໃຫ້ປະເທດໄທເນາະ. ການດູແລ ການເອື້ອເຟື້ອເຜື່ອແຜ່ ການມີນ້ຳໃຈຂອງນັກທ່ອງທ່ຽວ ເຈົ້າໜ້າທີ່ຕຳຫຼວດ ເທດສະກິດ ຫຼືວ່າເຈົ້າໜ້າທີ່ ກທມ ກໍໃຫ້ຄວາມສະດວກສະບາຍແກ່ນັກທ່ອງທ່ຽວ ສ້າງສະເໜ່ໃຫ້ປະເທດໄທ ໃຜໆກໍຢາກມາທຸກຄົນເນາະ. ເອົາ ສຳລັບຄລິບນີ້ເນາະທຸກຄົນ ບ່າວຕົ້ນກໍຊິອອກມາຊື່ນຊົມການຈັດງານ ຝ່າຍຈັດງານ ບໍ່ວ່າການທ່ອງທ່ຽວໄທ ຫຼືວ່າຫຼາຍໆພາກສ່ວນເນາະ ທີ່ຮ່ວມກັນຈັດງານມະຫາສົງການ ລວມເຖິງຕະຫຼອດຮອດພໍ່ແມ່ປະຊາຊົນເນາະ ຢູ່ໃນປະເທດໄທ ທຸກຄົນຮ່ວມມືຮ່ວມໃຈກັນເນາະ ເພື່ອຊິໂປຣໂມດ ເພື່ອຊິຈັດມະຫາສົງການອອກມາໃຫ້ອະລັງການທີ່ສຸດເນາະທຸກຄົນ ສົມກັບເປັນຕົ້ນຕຳລັບສົງການນະ ບ່າວຕົ້ນບອກເລີຍນະ ຕົ້ນຕຳລັບສົງການນະ ສົງການຄືຂອງຄົນໄທ ຄົນໄທເປັນຕົ້ນຕຳລັບ ຕ່າງຊາດຮູ້ໃນນາມສົງການ ຕ່າງຊາດຢາກມາທ່ຽວປະເທດໄທ ວັນທີ 13 14 15 ເມສາເນາະທຸກຄົນ. ປີໜ້າບ່າວຕົ້ນວ່າເພິ່ນຊິຈັດຍິ່ງໃຫຍ່ອີກແນ່ນອນເນາະທຸກຄົນ. ເອົາ ສຳລັບຄລິບນີ້ເນາະ ບ່າວຕົ້ນກໍຊິອຳລາພາຈາກໄປພຽງແຕ່ເທົ່ານີ້ເນາະທຸກຄົນ. ກໍສຳລັບຄົນໃດທີ່ເດີນທາງມາຈາກຕ່າງຈັງຫວັດເນາະ ມາສູ່ງານໃນກຸງເທບມະຫານະຄອນ ກໍຂໍໃຫ້ເດີນທາງປອດໄພ ຮອດກຸງເທບມະຫານະຄອນຢ່າງມີຄວາມສຸກເນາະ. ກໍຫວັງວ່າປີໜ້າເຮົາກໍຊິໄດ້ຈັດມະຫາສົງການແບບຍິ່ງໃຫຍ່ໄປກວ່ານີ້ອີກເນາະທຸກຄົນ. ສຳລັບຄລິບນີ້ບ່າວຕົ້ນຂໍກ່າວຄຳວ່າ ສະຫວັດດີຄັບຜົມ.